ຄັກອີ່ຫຼີ ສຸດຍອດເລີຍ. ຫາໝ່ອງກິນແຊບໆກ່ອນ. ແຊບຫຼາຍພີ່ນ້ອງເອີຍ. ຫາກິນ. ໂບໄລ ເນັດໄອດອລບ້ານນາ ຜູ້ທຳລາຍສະຖິຕິທຸກຄລິບວິດີໂອທີ່ຄົນລາວເຄີຍເຮັດມາໃນເຟສບຸກ ດ້ວຍຄວາມເຟວແບບບ້ານໆ ກັບເມນູອາຫານໂຊນນ້ຳລາຍແຕະ ແລະ ການກິນສຸດເກົາຫຼີຂອງເຂົາ ກິນແບບວອນງ່າຍມາ ຊະນິດທີ່ກິນດີໆມີເປັນ. ທຸກຄລິບຂອງເຂົາຈະຈົບລົງດ້ວຍຄວາມເຈັບປວດ ແລະ ເສຍດາຍຂອງບັນດາທ່ານຜູ້ຊົມ ເພາະກິນມີເກີນສອງສາມຄຳ ຄວາມຈິບຫາຍກໍຈະບັງເກີດຂຶ້ນກັບເຂົາທັນທີ. ຕາມນັ້ນລະພີ່ນ້ອງເອີຍ. ສິ່ງໜຶ່ງທີ່ເຮັດໃຫ້ຂ້ອຍປະທັບໃຈໃນໂຕເຂົາ ຄືເຂົາເປັນຄົນທີ່ຮັກສາວິຖີຊີວິດ ແລະ ຄວາມເປັນບ້ານນອກໄວ້ໄດ້ຢ່າງເຂັ້ມຂຸ້ນ. ຈາກບັນດາຄລິບເຟວໆຂອງເຂົາທີ່ເຮັດມາ ກໍສົ່ງຜົນໃຫ້ເຂົາເປັນທີ່ຮູ້ຈັກຢ່າງກວ້າງຂວາງໃນໂຊຊຽວລາວ ແລະ ລ່າສຸດເຂົາໄດ້ສ້າງປາກົດຕະການໃໝ່ແຫ່ງວົງການຄລິບລາວໃນເຟສບຸກ ດ້ວຍຄລິບກິນຕຳໝາກຫຸ່ງອັນແສນທຳມະດາແຕ່ງ່າຍມາລົງໜອງສະ ປ່ອຍໄປພຽງ 3 ມື້ເທົ່ານັ້ນ ພີເພິ້ນຮັບຊົມກັນໄປເຖິງ 12 ລ້ານວິວ ແລະ ແຊໄປອີກກວ່າ 76,000 ຄັ້ງ. ຍອດວິວຂອງເຂົານັ້ນນັບວ່າສູງທີ່ສຸດໃນບັນດາຄລິບວິດີໂອຂອງຄົນລາວທີ່ເຮັດໃນເຟສບຸກ. ໃນສາລະຄະດີຕອນທີ 10 ຂອງຢູນາສະຕູດິໂອ ຄອງແຊມຍອດວິວສູງສຸດຂອງຄລິບຄົນລາວໃນເຟສບຸກມາ 2 ປີ ຕັ້ງແຕ່ 8 ທັນວາ 2015 ໂດຍສະຖິຕິ 6.3 ລ້ານວິວ, ແຕ່ມື້ນີ້ກາຍເປັນອັນດັບ 2 ຮອງບ່າວໂບໄລໄປແລ້ວ. ອັນນີ້ຕ້ອງຂໍຕົບມືດັງໆ ແລະ ມອບບັນລັງແຊມໃຫ້ກັບບ່າວໂບໄລເພິ່ນໄປເລີຍ. ຄລິບອ້າຍໂບໄລງ່າຍມາໃນເຟສບຸກ ຍອດວິວທຽບເທົ່າກັບເພງເອີ້ນອ້າຍໃສ່ໝໍ້ໜຶ່ງຂອງນ້ອງມຸກດາວັນ ສັນຕິພອນ ຜູ້ຄອງແຊມຍອດວິວເພງລາວສູງສຸດມາຕະຫຼອດ 4 ປີໃນຢູທູບຕອນນີ້ເລີຍ. ນີ້ແຫຼະເນັດໄອດອລ ມີຈຳເປັນຕ້ອງຫຼໍ່ ມີຈຳເປັນຕ້ອງໂລຍ ພຽງແຕ່ເຈົ້າເຮັດສິ່ງດີໆ ສ້າງຄວາມບັນເທີງໃຫ້ພີເພິ້ນ ເຈົ້ານັ້ນແຫຼະຄືເນັດໄອດອລໂຕຈິງ. ສ່ວນຈຳພວກທີ່ໂຊຫອຍ ໂຊນົມ ແລະ ໄລເຮີເສີມເສພາບລັກ ເສີມເສວັດທະນະທຳ ເສີມເສພາບພົດຂອງພີ່ນ້ອງຊາວລາວໂຮມຊາດໃນສາຍຕາຊາວໂລກນັ້ນ ຕໍ່ໃຫ້ມີຄົນກົດໄລເປັນແສນ ຕິດຕາມເປັນລ້ານ ມຶງກໍເປັນໄດ້ພຽງຂີ້ເຫຍື້ອສັງຄົມ.